ມາ ມື້ນີ້ເຮົາມາຮຽນຮູ້ກ່ຽວກັບການສ້າງເວັບໄຊອີຄອມເມີດດ້ວຍຕົນເອງ ແລະ ຈະເປັນວິທີທີ່ປະຢັດເງິນຜ່ານເຄື່ອງມື WordPress, Apache, XAMPP, Apache ໂດຍທີ່ບໍ່ເສຍເງິນຊື້ໂຮສຕິງກ່ອນເນາະ. ໃນການສ້າງເວັບໄຊພວກນີ້ ເຮົາຈະເຮັດໃຫ້ທຸກຄົນມາຕິດຕັ້ງເຊີເວີຢູ່ພາຍໃນຄອມພິວເຕີຂອງເຮົາເອງ ທີ່ເລີ່ມຕົ້ນໂດຍທີ່ວ່າເຮົາຈະບໍ່ທັນເສຍເງິນເທື່ອ. ລອງເບິ່ງວ່າເຮົາຝຶກ ແລະ ຮຽນຮູ້ພັດທະນາໄປນຳກັນ. ໃນການສ້າງເວັບໄຊອີຄອມເມີດ ເຮົາຈະສ້າງຄຳວ່າ Asian Shop to Door. ກ່ອນອື່ນໝົດ ຂໍໃຫ້ທຸກຄົນເຂົ້າໄປໂຫຼດຂໍ້ມູນຢູ່ໃນເວັບໄຊ WordPress.org ນີ້ກ່ອນ Get Download ນີ້ ເຮົາຈະເລືອກຂອງພວກເຮົາ ຖ້າເປັນ Windows ເຮົາກໍໃສ່ Windows ໄປເນາະ, ຖ້າຫາກຈະເປັນ Mac ເປັນຫຍັງ ເຮົາກໍເລືອກເອົາເນາະ. ແລ້ວອັນທີສອງມາໃຫ້ອັນໂຫຼດເຄື່ອງມື XAMPP ນີ້ XAMPP Apache ນີ້ ເພາະວ່າໃນການຕິດຕັ້ງ WordPress ແມ່ນ ເພາະວ່າ WordPress ມັນຣັນຢູ່ໃນໂປຣແກຣມ PHP ເພາະເຮົາຕ້ອງຕິດຕັ້ງເຄື່ອງມືສອງໂຕນີ້ໃນການຕິດຕັ້ງ. ເຮົາຈະມາເບິ່ງໜ້າຕາຂອງ ໜ້າຕາ XAMPP ນີ້ XAMPP ນີ້ແມ່ນໜ້າຕາຈັ່ງຊີ້ເນາະ Apache MySQL ແນະນຳໃຫ້ທຸກຄົນຕັ້ງຢູ່ພອດ 8080 ໂດຍທີ່ເຮົາມາຕັ້ງອັນນີ້ ເຂົ້າມາ Config HP Apache ແລ້ວເຮົາຈະເລື່ອນລົງມາ ມັນຈະມີຄຳວ່າ listen ເນາະ ເຮົາພິມ ຄົນເຮົາສາມາດພິມເອົາເລີຍໆເນາະ. ນີ້ເນາະ listen port 8080 ຈາກແຕ່ເກົ່າຫັ້ນມັນ 80 ແລ້ວເຮົາມາຕື່ມ 80 ໃສ່. ເປັນຫຍັງເຮົາຈຶ່ງຕື່ມໃສ່ ເພື່ອບໍ່ໃຫ້ມັນໄປຕຳກັບພອດທີ່ມັນມີຢູ່ເນາະ ເພາະວ່າເຮົາຈະໃສ່ອັນນີ້ເພື່ອບໍ່ໃຫ້ຕຳ ເພາະວ່າເຮົາຈະມາເຮັດສ້າງເປັນທຳອິດ ແລ້ວເຮົາຈະປ່ຽນຢູ່ສອງຈຸດ ຢູ່ listen ແລະກະ localhost ເຮົາ localhost ເຮົາ 8080. ຫຼັງຈາກທີ່ເຮົາໄດ້ localhost 8080 ແລ້ວເຮົາຕິດຕັ້ງ WordPress ຕົວນີ້ແລ້ວເນາະ ເວລາເຮົາຕິດຕັ້ງ WordPress ແລ້ວເຮົາຈະມາເບິ່ງວ່າໄຟລ໌ຂອງເຮົາຢູ່ໄຟລ໌ດາວໂຫຼດເນາະ ຕົວນີ້ມັນຈະເປັນ 6.9 ເນາະ extract file ຕົວນີ້ extract file ຕົວນີ້ໃຫ້ທຸກຄົນ extract file ຫຼັງຈາກ extract file ຕົວນີ້ແລ້ວ ເອົາຂໍ້ມູນ ເພາະວ່າເຮົາຕິດຕັ້ງໂປຣແກຣມ XAMPP ນີ້ XAMPP ອັນນີ້ມັນຈະມີຂໍ້ມູນຫຼາກຫຼາຍເນາະ ແຕ່ໃຫ້ທຸກຄົນເລື່ອນມາ htdocs ນີ້ ລຶບຂໍ້ມູນທັງໝົດຢູ່ໃນນີ້ອອກ ແລ້ວເອົາ copy ເອົາຂໍ້ມູນຢູ່ອັນ WordPress 6.9 ຫັ້ນມາທັບໃສ່ນີ້ ແລ້ວເຮົາກໍເຂົ້າມາໃນນີ້ ໃນເຂົ້າມາທຳອິດ ເຮົາຈະຕ້ອງມາເປີດໂປຣແກຣມ XAMPP ນີ້ກ່ອນ ເຮົາຈະກົດຄຳວ່າ Start Start ທັງສອງຢ່າງນີ້ ເຮົາກໍພິມຄຳວ່າ localhost ເນາະ localhost host ຂອງເຮົາແມ່ນ ຫຼັງຈາກນັ້ນເຂົ້າມາ ເຮົາກໍຈະໄດ້ເຂົ້າມານີ້ ສ້າງເວັບໄຊນີ້ ໃນການສ້າງເວັບໄຊນີ້ ເຮົາຈະບອກແນະນຳໃນຄລິບຕອນຕໍ່ໄປເນາະ ໃນການສ້າງເວັບໄຊນີ້ ເຮົາຈະມານີ້ ຕົວນີ້ມັນເປັນເທັມເພລດເນາະ ເຮົາສາມາດປັບປ່ຽນມາ edit ເວັບໄຊໄດ້ເນາະ ແລ້ວເຮົາຈະມາປ່ຽນນຳຫຼັງ ຄ່ອຍໆຝຶກໄປລະມື້ເນາະ ຝຶກມື້ລະໜ້ອຍ ເຮົາຄິດວ່າອີກບໍ່ດົນພວກເຮົາກໍຊິມີການພັດທະນາຫຼາຍຂຶ້ນໃນການສ້າງເວັບໄຊນີ້. ທີ່ສຳຄັນ ຫຼັງຈາກທີ່ເຮົາຕິດຕັ້ງແລ້ວ ເຮົາຕ້ອງຄຳວ່າ localhost php myadmin ນີ້ ໃນຕົວນີ້ທີ່ເຂົ້າມານີ້ ເຮົາຕ້ອງສ້າງຊື່ user ເວັບໄຊຂອງເຮົາຂຶ້ນມາ Asian Shop to Door ເຮົາກໍສ້າງຂຶ້ນມາ Asian Shop to Door ແລ້ວມັນຈະມີຄ່າໃຫ້ຕິດຕັ້ງ ໂອເຄ ແລ້ວຫຼັງຈາກເຮົາຕິດຕັ້ງຂຶ້ນມາ ເຮົາຈະໄດ້ຮັບຜົນຕົວນັ້ນຂຶ້ນມາເນາະ. ຫຼັງຈາກນີ້ແລ້ວເຮົາກໍຈະມາພົບສ້າງໜ້າເວັບໄຊ. ເບິ່ງແລ້ວທຸກຄົນວ່າມັນງ່າຍບໍ່? ຄິດວ່າໃຜໆກໍສາມາດສ້າງເວັບໄຊດ້ວຍຕົນເອງໄດ້ ແລ້ວເຮົາຈະຮຽນຮູ້ໄປນຳກັນ. ລາກ່ອນ ແລ້ວພົບກັນໃໝ່ ເຮົາຈະຮ່ວມກັນສ້າງຝັນ ສ້າງເວັບໄຊ ເພື່ອສ້າງອີຄອມເມີດ ແລ້ວພົບກັນ. ລາກ່ອນ ບາຍບາຍ.